ການສະຫຼຸບຜົນການເຂົ້າຮ່ວມການແຂ່ງຂັນໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ໂດຍສະເພາະກໍແມ່ນທາງສະຫະພັນກິລາໝາກເສິກນະຄອນຫຼວງວຽງຈັນ ໄດ້ມີການມອບເງິນຊົມເຊີຍໃຫ້ກັບຄູ່ຝຶກນັກກິລາທີ່ໄດ້ຫຼຽນຄຳ ແລະ ຫຼຽນທອງໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ຜ່ານມານີ້. ໃນວັນທີ 31 ທັນວາ 2025 ນີ້ ຢູ່ທີ່ຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນນະຄອນຫຼວງວຽງຈັນ ໄດ້ຈັດພິທີສະຫຼຸບຜົນງານນັກກິລາໝາກເສິກຂອງນະຄອນຫຼວງວຽງຈັນ ພ້ອມທັງມອບເງິນຊົມເຊີຍໃຫ້ກັບຄູ່ຝຶກນັກກິລາທີ່ໄດ້ຫຼຽນຄຳ ແລະ ຫຼຽນທອງ ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ໂດຍການເຂົ້າຮ່ວມຂອງທ່ານ ທະນົງໄຊ ຄຸດໄພທູນ ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນນະຄອນຫຼວງວຽງຈັນ, ທັງເປັນປະທານສະຫະພັນກິລາໝາກເສິກນະຄອນຫຼວງວຽງຈັນ, ມີຮອງຫົວໜ້າຫ້ອງການ, ຄູຝຶກ ແລະ ນັກກິລາເຂົ້າຮ່ວມ. ໃນພິທີ, ທ່ານ ທະນົງໄຊ ຄຸດໄພທູນ ໄດ້ມີຄຳເຫັນກ່າວຕໍ່ພິທີວ່າ, ສະຫະພັນກິລາໝາກເສິກນະຄອນຫຼວງວຽງຈັນ ປະກອບດ້ວຍປະທານ ແລະ ຄະນະ 10 ທ່ານ, ເຊິ່ງການກະກຽມນັກກິລາເຂົ້າຮ່ວມໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທາງຄະນະສະຫະພັນໄດ້ອອກໜັງສືສະເໜີ ແລະ ແຈ້ງການເຊີນຜູ້ທີ່ມີຄວາມສາມາດດ້ານກິລາໝາກເສິກສະໝັກເຂົ້າຮ່ວມການແຂ່ງຂັນ. ຈາກນັ້ນໄດ້ຈັດການແຂ່ງຂັນຊິງລາງວັນປະທານສະຫະພັນ ເພື່ອຄັດເລືອກເອົານັກກິລາດີເດັ່ນເປັນຕົວແທນຂອງນະຄອນຫຼວງວຽງຈັນ ເພື່ອເຂົ້າຮ່ວມແຂ່ງຂັນ. ໃນນັ້ນສາມາດຄັດເລືອກໄດ້ນັກກິລາທັງໝົດ 12 ທ່ານ, ຍິງຫົກທ່ານ, ເຂົ້າຮ່ວມຊິງຫຼຽນເຈັດລາຍການ. ຜ່ານການເຂົ້າຮ່ວມການແຂ່ງຂັນ, ນັກກິລາສາມາດຍາດໄດ້ສີ່ຫຼຽນຄຳ ແລະ ໜຶ່ງຫຼຽນທອງ, ເຊິ່ງເຮັດໄດ້ເກີນຄາດໝາຍທີ່ທາງສະຫະພັນຕັ້ງເປົ້າໝາຍໄວ້ພຽງແຕ່ສອງຫຼຽນຄຳ. ໃນນັ້ນຍາດໄດ້ຫຼຽນຄຳປະເພດດ່ຽວຍິງ 15 ນາທີ, ຫຼຽນຄຳດ່ຽວຍິງ 3 ນາທີ, ຫຼຽນຄຳດ່ຽວຊາຍ 3 ນາທີ ແລະ ຫຼຽນຄຳທີມຍິງ 5 ນາທີ. ສ່ວນຫຼຽນທອງແມ່ນທີມປະສົມຊາຍສອງຍິງສອງ. ໃນພິທີ, ປະທານສະຫະພັນກິລາໝາກເສິກນະຄອນຫຼວງວຽງຈັນ ຍັງໄດ້ມອບເງິນຊົມເຊີຍໃຫ້ກັບຄູຝຶກ ແລະ ນັກກິລາ ປະກອບມີ ມອບເງິນຊົມເຊີຍເບື້ອງຕົ້ນໃຫ້ກັບຄູຝຶກ ແລະ ນັກກິລາໝາກເສິກນະຄອນຫຼວງວຽງຈັນ ຈຳນວນ 14 ທ່ານ ເປັນເງິນ 1 ລ້ານກີບຕໍ່ຄົນ. ສ່ວນນັກກິລາທີ່ໄດ້ຮັບຫຼຽນຄຳແມ່ນໄດ້ຮັບເງິນ 4 ລ້ານກີບຕໍ່ໜຶ່ງຫຼຽນ, ສ່ວນຫຼຽນທອງໄດ້ຮັບເງິນ 2 ລ້ານກີບ ແລະ ຄູຝຶກໄດ້ຮັບເງິນຊົມເຊີຍ 4 ລ້ານກີບຕໍ່ຄົນ.